ເສດຖີມີຢູ່ທີ່ໃຈຄິດ. ເຮົາຮູ້ນຳກັນແລ້ວວ່າຈິດໃຈເປັນສິ່ງທີ່ສຳຄັນຫຼາຍໃນການດຳລົງຊີວິດ. ຈິດໃຈເຮົາເປັນແບບໃດ, ຊີວິດຂອງເຮົາກໍຈະເປັນແບບນັ້ນ, ເຊິ່ງມັນສາມາດເສກສັນປັ້ນແຕ່ງໄດ້ໝົດທຸກຢ່າງ ຖ້າວ່າເຮົາເຮັດມັນໂດຍຄວາມມຸ່ງໝັ້ນ, ໂດຍຄວາມບໍລິສຸດໃຈ. ທຸກຄົນຢູ່ໃນໂລກນີ້ມີຄວາມໃຝ່ຝັນທີ່ຄ້າຍໆຄືກັນອີກຢ່າງໜຶ່ງ ຄືຕ້ອງການໃຫ້ຕົນເອງເປັນຄົນມັ່ງຄັ່ງຮັ່ງມີ, ເປັນມະຫາເສດຖີ ຫຼື ເປັນອະພິມະຫາເສດຖີ. ດັ່ງນັ້ນ ພວກເຂົາຈຶ່ງພະຍາຍາມຕັ້ງໃຈສຶກສາຮ່ຳຮຽນ. ເມື່ອຮຽນຈົບມາກໍພະຍາຍາມຕັ້ງໃຈເຮັດວຽກ. ບາງຄົນກໍເຮັດແທບລົ້ມປະດາຕາຍ, ແຕ່ກໍບໍ່ສາມາດທີ່ຈະໄປເຖິງຄວາມໃຝ່ຝັນຂອງຕົວເອງໄດ້. ແຕ່ບາງຄົນເຮັດໂດຍຄວາມຮັກ, ເຮັດໂດຍຄວາມບໍລິສຸດໃຈ, ເຮັດໂດຍຄວາມມຸ່ງໝັ້ນ, ຄວາມຕັ້ງໃຈ, ສຸດທ້າຍກໍປະສົບຜົນສຳເລັດ ໄດ້ກາຍເປັນມະຫາເສດຖີ. ແລ້ວເປັນຫຍັງຄົນເຮົາຈຶ່ງຕ້ອງການຢາກເປັນມະຫາເສດຖີ? ເຮົາຮູ້ນຳກັນແລ້ວວ່າ ທຸກຄົນຕ້ອງການຄວາມສະດວກສະບາຍ, ຕ້ອງການຄວາມສຸກ, ຕ້ອງການໃຫ້ຊີວິດຂອງຕົວເອງມີຄວາມສະດວກສະບາຍ, ຄືຕ້ອງການຫຍັງເຮົາກໍສາມາດຊື້ໄດ້ໝົດ, ຕ້ອງການຫຍັງເຮົາກໍສາມາດມີໄດ້ໝົດ. ລວມໆແລ້ວຄືຕ້ອງການໃຫ້ຊີວິດຂອງຕົນເອງມີຄວາມສະຫງົບສຸກ ຫຼືວ່າຕ້ອງການໃຫ້ຊີວິດຂອງຕົວເອງມີຄວາມສຸກຮົ່ມເຢັນ. ແຕ່ວ່າມີໜ້ອຍຄົນທີ່ເປັນມະຫາເສດຖີແລ້ວພົບກັບຄວາມສຸກຢ່າງແທ້ຈິງ, ເພາະວ່າຜູ້ຄົນເຫຼົ່ານັ້ນເປັນຄົນທີ່ມັກຈະໂຫຍຫາວັດຖຸເງິນຄຳຢູ່ຕະຫຼອດເວລາ, ບໍ່ຮູ້ຈັກພໍໃນສິ່ງທີ່ຕົວເອງມີ. ເມື່ອເຮົາມີຄວາມຢາກ, ຈິດໃຈຂອງເຮົາຈະໂຫຍຫາຢູ່ຕະຫຼອດເວລາ, ມີເທົ່າໃດກໍບໍ່ຮູ້ຈັກພໍ, ມີເທົ່າໃດກໍບໍ່ຮູ້ຈັກອີ່ມ. ສຸດທ້າຍກໍນຳພາເຮົາໄປສູ່ຄວາມວຸ່ນວາຍ ແລະ ຄວາມທຸກໃນທີ່ສຸດ. ເພາະວ່າຄວາມຢາກ, ເມື່ອເຮົາມີຄວາມຢາກຫຼາຍເທົ່າໃດ, ຈິດໃຈຂອງເຮົາຍ່ອມມີຄວາມທຸກຫຼາຍເທົ່ານັ້ນ. ຄວາມຢາກເປັນເຊື້ອໂລກພະຍາດຊະນິດໜຶ່ງທີ່ເກີດຂຶ້ນຢູ່ໃນຈິດໃຈຂອງເຮົາ. ມັນຈະນຳພາເອົາຄວາມມືດມົນ ແລະ ຄວາມບໍ່ຮູ້ຈັກພໍ, ບໍ່ຮູ້ຈັກອີ່ມ. ໃນທີ່ສຸດກໍນຳພາຄວາມທຸກ, ຄວາມທໍລະມານໃຈມາສູ່ຄົນເຮົາ. ແລ້ວມະຫາເສດຖີທີ່ແທ້ຈິງນັ້ນແມ່ນຫຍັງແທ້ລະ? ຄຳວ່າມະຫາເສດຖີ ຫຼືວ່າເສດຖີ ເປັນຄຳທີ່ຢືມມາຈາກພາສາບາລີ, ເຊິ່ງມີຄວາມໝາຍວ່າມັ່ງຄັ່ງຮັ່ງມີ. ແຕ່ໃນຄວາມໝາຍວ່າມັ່ງຄັ່ງຮັ່ງມີ, ເມື່ອເຮົາເຈາະເລິກເຂົ້າໄປ, ຄວາມໝາຍເລິກໆຂອງມັນຄື ການມີຄວາມສຸກເປັນທີ່ຕັ້ງ, ການມີຄວາມສະດວກສະບາຍເປັນທີ່ຕັ້ງ. ເຊິ່ງບໍ່ໄດ້ໝາຍຄວາມວ່າຕ້ອງມີວັດຖຸເງິນຄຳເປັນທີ່ຕັ້ງ. ແຕ່ກໍບໍ່ໄດ້ໝາຍຄວາມວ່າເງິນຄຳບໍ່ໄດ້ມີຄວາມໝາຍຫຍັງ. ເງິນຄຳມັນກໍມີປະໂຫຍດຄືກັນ, ປະໂຫຍດໃນການດຳລົງຊີວິດ, ໃນການໃຊ້ສອຍຊີວິດປະຈຳວັນ. ແຕ່ຫຼາຍຄົນມັກຈະຄິດວ່າເງິນຄຳນີ້ເປັນເທບພະເຈົ້າ, ເງິນຄຳເປັນຜູ້ບົງການຊີວິດຂອງເຮົາໝົດທຸກຢ່າງ. ແທ້ທີ່ຈິງແລ້ວ ເງິນຄຳເປັນພຽງທີ່ເຮົາກຳນົດຂຶ້ນມາເພື່ອຮັບໃຊ້ຄວາມສະດວກສະບາຍ ຫຼືວ່າເພື່ອແລກປ່ຽນຊື້ຂາຍກັນຊື່ໆ. ຖ້າວ່າເງິນຄຳເປັນເທບພະເຈົ້າ, ເປັນຫຍັງຄົນເຮົາຈຶ່ງມີຄວາມທຸກ? ເປັນຫຍັງຄົນເຮົາຈຶ່ງລົ້ມຫາຍຕາຍຈາກ? ເປັນຫຍັງບໍ່ເອົາເທບພະເຈົ້າຂອງເຮົານີ້ມາຊື້ເອົາຊີວິດຂອງເຮົາໄວ້? ສະແດງວ່າເງິນຄຳບໍ່ແມ່ນເທບພະເຈົ້າ, ເງິນຄຳເປັນພຽງສິ່ງທີ່ເຮົາກຳນົດຂຶ້ນມາຊື່ໆ, ເປັນພຽງຄວາມຮູ້ສຶກຂອງບຸກຄົນໃດບຸກຄົນໜຶ່ງ ວ່າມັນເປັນເທບພະເຈົ້າ, ເປັນສິ່ງທີ່ສຳຄັນທີ່ສຸດ. ແທ້ທີ່ຈິງແລ້ວ ສິ່ງທີ່ສຳຄັນທີ່ສຸດນັ້ນກໍຄືຄວາມສຸກ. ເມື່ອເຮົາຮູ້ວ່າການເປັນເສດຖີນີ້ຕ້ອງມີຄວາມສຸກເປັນທີ່ຕັ້ງ, ມີຄວາມສະບາຍເປັນທີ່ຕັ້ງ, ແລ້ວຈະເຮັດໃຫ້ຈິດໃຈຂອງເຮົານີ້ມີຄວາມຮູ້ຈັກພຽງພໍ, ບໍ່ໂລບມາກໂລພາເກີນໄປໃນການດຳລົງຊີວິດ ແລະ ຮູ້ຈັກຢູ່ກັບປັດຈຸບັນ. ເໝືອນຄຳສອນຂອງພະພຸດທະເຈົ້າໄດ້ເວົ້າວ່າ, ຢ່າໝົກໝຸ່ນຄົ້ນຄິດນຳອະດີດ, ຢ່າເພ້ອຝັນເຖິງອະນາຄົດ, ແຕ່ຈົ່ງຢູ່ກັບປັດຈຸບັນ. ປັດຈຸບັນນີ້ແຫຼະຄືຄວາມສຸກ. ດັ່ງນັ້ນແລ້ວ ເສດຖີທີ່ແທ້ຈິງ 100% ຄືເສດຖີຄວາມສຸກ, ບໍ່ແມ່ນເສດຖີວັດຖຸເງິນຄຳ, ເພາະວັດຖຸເງິນຄຳບໍ່ສາມາດທີ່ຈະຊື້ຄວາມສຸກໄດ້ຢ່າງແທ້ຈິງ. ສຸດທ້າຍແລ້ວ ຢາກຝາກຂໍ້ຄິດໄວ້ວ່າ ຈິດໃຈທີ່ມີຄວາມສຸກ ເຮັດຫຍັງກໍປະສົບຜົນສຳເລັດ, ຈິດໃຈທີ່ມີຄວາມສຸກ ເຮັດຫຍັງກໍມີຄວາມຈະເລີນ. ບໍ່ມີມື້ທຸກດອກ. ອາດຕະມາພາບ ພະເພັນ ພັນທະວົງ ຂໍໃຫ້ທຸກທ່ານທຸກຄົນມີຊີວິດ ທີ່ເຕັມໄປດ້ວຍຄວາມສຸກ.